ຕື່ມໃຫ້ ເນາະ. ໂຕ ມາໄລ່ຄ່າເສຍຫາຍຫຍັງກັນກ່ອນແລ້ວນີ້ພີ່ນ້ອງເອີຍເນາະ ຈັ່ງພາກັນລົງມືເຮັດ. ໂດຍ. ອັນ ມັນຖືກເສັ້ນໜຶ່ງເທົ່າໃດອ້າຍນີ້ເນາະ? ກໍເສັ້ນໜຶ່ງ ເສັ້ນລະແສນ ນີ້ເນາະ. ໂດຍ. ເສັ້ນລະແສນ ຖືກແມັດໜຶ່ງ 25,000. ໂອ້ ອຸ້ຍ ເນາະ ກະຖືກກວ່າໃນຮ້ານເພິ່ນ ໂດຍ ຢູ່ເນາະ ອັນນີ້ ຖ້າເສັ້ນລະແສນເນາະ ຕີໄປແລ້ວ. ໂອ້ ໄວເດ້ພີ່ນ້ອງເອີຍເນາະ ຈວດຈາດຂະໜາດເນາະ. ໂອ້ຍ ພີ່ນ້ອງເອີຍເນາະ ສີມືຖືວ່າບໍ່ມີໝ່ອງຫຼຸບໝ່ອງໂຊນເນາະ ງົດງາມ ເຮັດ ໂອ້ຍ ລະວັງໄດ໋ຊ່າງເອີຍເນາະ ບໍ່ໄດ້ມີເຊບຕີ້ເດ້ນະພີ່ນ້ອງເອີຍເນາະ ມີໂດນເລີຍເດ້ຫັ້ນພີ່ນ້ອງເອີຍ ພໍດີຢື້ເຖິງຄືໜ້ອຍໜຶ່ງເນາະ ນັ່ງຢູ່ຕະລຸ່ມຕະລ່າງໄດ້ສະບາຍ ວ່າຊັ້ນຊະ. ໂອ້ ເຂົ້າເນາະ ດີໃຈບໍ່? ດີໃຈຢູ່ບໍ່? ເນາະ ເຫັນໃກ້ຊິເປັນໂຄງເປັນຮ່າງເປັນອັນນັ້ນແຫຼະເນາະ. ເມື່ອກ່ອນຄິດຢູ່ບໍ່ວ່າຊິໄດ້ເຮືອນ? ຄິດ ບໍ່ຄິດເລີຍວ່າມາເຖິງຈຸດນີ້. ເນາະ ເຫັນມັນບໍ່ແມ່ນເຮົາຝັນເດ້ນີ້ເນາະ ເປັນຄວາມຈິງເດ້ນີ້ພີ່ນ້ອງເອີຍ. ໂທ້ ໄປສັງອັນນີ້ພີ່ນ້ອງເອີຍເນາະ ມາໄວແທ້ ເຜີແປັບດຽວ ເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ໂອ້ຍ ເພິ່ນຊິເຮັດໃຫ້ມັນແລ້ວມື້ດຽວນີ້ເລີຍບໍ່ນີ້ເນາະ? ກັບທີມຊ່າງສາຍຈວດອີກ ເປັນອີກທີມໜຶ່ງແລ້ວເດ້ນີ້ພີ່ນ້ອງເອີຍເນາະ. ເຜີແປັບດຽວເນາະ ອອກໄປກິນເຂົ້າຄາວດຽວໜຶ່ງພີ່ນ້ອງເອີຍ ເຂົ້າມາເປັນຮູບເປັນຮ່າງເປັນໂຄງສ້າງຮຽບຮ້ອຍ ເຫັນຮ່າງແລ້ວເດີບາດນີ້ພີ່ນ້ອງເອີຍເນາະ. ບ້ານເຮືອນຊານຂອງນ້ອງບຸດສະບາເນາະ. ໂທ້ ຈວດຈາດລວດເລັວຂະໜາດພີ່ນ້ອງເອີຍເນາະ. ນີ້ ໂອ້ ຄາດວ່າປະມານອາທິດໜຶ່ງນີ້ກໍ ຫ້ວຍ ກໍຊິໄດ້ເອົາຂຶ້ນຢູ່ໄດ້ເດ້ນີ້ພີ່ນ້ອງເອີຍເນາະ ຖ້າອຸປະກອນພຽງພໍຄົບຖ້ວນ. ໂອ້ ສີ່ຊ່າງເນາະ. ໂທ້ ເປັນຈັ່ງໃດພີ່ນ້ອງເອີຍເນາະ ພີ່ນ້ອງວ່າໄວບໍ່ເນາະ? ຫຼັງຈາກຍໍມື້ເຊົ້ານີ້ ເພິ່ນປັບລະດັບທ່ຽງຂອງເສົາອີ່ຫຍັງຮຽບຮ້ອຍເນາະ ເຮັດຕົ້ມໝ່ອມຢູ່ບາດນີ້ພີ່ນ້ອງເອີຍ ນີ້ນະ. ໂທ້ ຊ່າງເພິ່ນບຸກສ່ວນຂ້າງບົນກ່ອນພີ່ນ້ອງເອີຍເນາະ ເພິ່ນຊິເຮັດໂຄງຫຼັງຄາກ່ອນ ເພາະວ່າໂຄງຫຼັງຄາມັນຮ້ອນເດ້ ເປັນຍາມໜາວວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ເບິ່ງທີລະຂ້າງກ່ອນພີ່ນ້ອງເອີຍ ນີ້ເນາະ ຈວດຈາດຂະໜາດພີ່ນ້ອງເອີຍເນາະ ທີມຊ່າງຊຸດນີ້ ສຸດຍອດເນາະ ລວດເລັວວ່ອງໄວ. ເນາະ ອັນນີ້ກະຊິເປັນທາງໄມ້ຂອງທາງອ້າຍຊ່າງເພິ່ນຊອຍໃຫ້ ອັນນີ້ພີ່ນ້ອງເອີຍ. ໄມ້ຫຍັງອ້າຍອັນນີ້ເນາະ? ຈັກໄມ້ທອນ ໄມ້ທອນ. ແມ່ນ. ໂອ້ ໄມ້ດຳອຸ້ມທຸ່ມພີ່ນ້ອງເອີຍເນາະ ງາມ. ຕື່ມໃຫ້ຕົວນີ້. ໂອ້ ນີ້ເພິ່ນຕື່ມ ຕື່ມໃຫ້ ເນາະ. ໂທ້ ມາໄລ່ຄ່າເສຍຫາຍຫຍັງກັນກ່ອນແລ້ວນີ້ພີ່ນ້ອງເອີຍເນາະ ຈັ່ງພາກັນລົງມືເຮັດເນາະ. ກ່ອນອື່ນທາງບ່າວຈັນພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນຄືເກົ່າ ພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວຈັນຢູ່ໃນຊ່ອງຂອງເຈຈັນເນາະ. ກະຊິມາເຄຍເລື່ອງຄ່າໃຊ້ຈ່າຍຂອງໄມ້ ພີ່ນ້ອງເອີຍ. ໄມ້ນີ້ເປັນທາງອ້າຍຊ່າງເພິ່ນວ່າຕ້ອງໄດ້ເອົາມາເພີ່ມເນາະ ແລ້ວກະຊິໃຫ້ທາງອ້າຍເພິ່ນຊີ້ແຈງເບິ່ງກ່ອນວ່າມັນເສັ້ນໜຶ່ງມັນຕົກຈັກພັນເນາະ ຊິຖືກກວ່າຮ້ານຂາຍໄມ້ບໍ່ ຫຼືວ່າຊິແພງກວ່າ ດຽວເຮົາມາຖາມເບິ່ງນຳກັນອີກ ພີ່ນ້ອງເອີຍເນາະ. ເອົາ ຖືວ່າທາງອ້າຍເພິ່ນເອີ້ນມາຢືນກົງໂລດ ໃຫ້ກວ່າ ຂ້ອຍໂລດຢ້ານເຈົ້າອັນກັ້ນຫາຍໃຈຢູ່ ພີ່ນ້ອງເອີຍເນາະ. ໂອ້ ສະບາຍດີອ້າຍເນາະ. ສະບາຍດີ ສະບາຍດີເນາະ. ພູດໄປອັນ ໄປນັ່ງຢູ່ພຸ້ນໄປ ໂອ້ ໄປຢືນຢູ່ນີ້ມັນກໍ ໂອ້ ເມື່ອຍແລ້ວນີ້ ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ອ້າຍ ອັນ ຂໍໂທດເດີເນາະ ອັນຊື່ນີ້ໃດກໍອ້າຍນີ້? ຊື່ຮຽມ. ໂອ້ ຊ່າງຮຽມ. ໂດຍ. ໂອ້ ຈັກປີແລ້ວກໍອ້າຍ? ຢູ່ 29 ປີແລ້ວ. ໂອ້ຍ 29 ປີ. ໂດຍ. ເອົ້າ ແມ່ນ 30 ປາຍບໍ່ 31 32. ອັນ 29 ເຈົ້າເນາະ. ໂດຍ. ໂອ້ ທາງເຮົາບັດມັນເປັນນ້ອງເຮົາຕົວະຊັ້ນນີ້ເນາະ. ໂດຍ. ເຮົາ 33. ປະມານ 29 ນີ້ແຫຼະ. ໂອ້ ເອີຍ ອັນລູກຈັກຄົນແຫຼະເຈົ້າ? ໄດ້ລູກສີ່ຄົນແລ້ວ. ພີ່ນ້ອງເອີຍເນາະ ເປັນນ້ອງບ່າວຈັນຢູ່ຊັ້ນ ພີ່ນ້ອງ ຂໍອະນຸຍາດ ອັນ ແຕ່ວ່າເອີ້ນໃນນາມທີມຊ່າງເນາະ ເອີ້ນອັນວ່າອ້າຍແລ້ວກັນເນາະ ອ້າຍຊ່າງແລ້ວກັນເນາະ. ໂດຍ. ອ້າຍຮຽມ ພີ່ນ້ອງ ອ້າຍຊ່າງຮຽມເນາະ. ຖືວ່າເພິ່ນເປັນຫົວໜ້າຊ່າງເນາະ. ໂດຍ. ຄຸມຢູ່ນີ້ ພີ່ນ້ອງ ປົກກະຕິແລ້ວຊິເປັນນ້າບ່າວຂອງນ້ອງຫົວເນາະ. ໂດຍ. ເພິ່ນເປັນຫຍັງບໍ່ໄດ້ມາເຮັດກັນ ບໍ່ໄດ້ຜິດກັນ ບໍ່ໄດ້ຮ້າຍກັນບໍ່? ບໍ່ ບໍ່ໄດ້ຜິດຫຍັງ ລາວເຮັດຢູ່ພຸ້ນ ຢູ່ຊາຍແດນພຸ້ນ. ກໍ ເຮັດງານໃຫຍ່ຢູ່. ໂດຍ. ໂອ້ ກໍເລີຍບໍ່ໄດ້ມາຮ່ວມນຳ. ໂດຍ. ອ້າຍກໍເລີຍອັນວ່າ ຊ່າງອັນຮຽມກໍເລີຍອັນເອົາທີມນີ້ມາ. ໂດຍ. ເນາະ. ໂອ້ ພີ່ນ້ອງເອີຍ ມື້ນີ້ອັນນ້ອງຢາກມາຖາມນີ້ລະ ບ່າວຈັນຢາກມາຖາມອັນເລື່ອງຄ່າໃຊ້ຈ່າຍຂອງອັນໄມ້ທີ່ວ່າອ້າຍເອົາມາເພີ່ມນີ້ນະ ພີ່ນ້ອງເອີຍ. ເສັ້ນໜຶ່ງມັນຍາວເທົ່າໃດນີ້? 4 ແມັດ 10. 4 ແມັດບໍ່ນີ້? 4 ແມັດ 10. 4 ແມັດ ອັນນີ້ພີ່ນ້ອງເອີຍເນາະ ບໍ່ແມ່ນ 5 ແມັດເນາະ. ບໍ່ແມ່ນ. 4 ແມັດ ເພິ່ນເຜື່ອໄວ້ໜ້ອຍໜຶ່ງເນາະ. ໂດຍ. ອັນມັນຖືກເສັ້ນໜຶ່ງເທົ່າໃດອ້າຍນີ້ເນາະ? ກໍເສັ້ນໜຶ່ງ ເສັ້ນລະແສນ ນີ້ເນາະ. ໂດຍ. ເສັ້ນລະແສນ. ຖືກແມັດໜຶ່ງ 25,000. ໂອ້ ອຸ້ຍ ເນາະ ກະຖືກກວ່າໃນຮ້ານເພິ່ນ. ໂດຍ. ຢູ່ເນາະ ອັນນີ້ ຖ້າອັນນັ້ນກໍໄດ້. ໂອ້ ຄັນວ່າຮູ້ວ່າເຈົ້າຊອຍໄມ້ໄດ້ໄປຊີ້ ຂ້ອຍກໍຊິສັ່ງນຳເຈົ້າເລີຍດອກແຕ່ກີ້. ຍັງບໍ່ຮູ້ຢູ່ເນາະ. ເນາະ ຄັນສົມມຸດວ່າໂອກາດໜ້າເນາະ ມີເຮືອນຫຼັງໃໝ່ຫຼັງຫຍັງອີກ ເຮົາໃຫ້ອ້າຍຊອຍໃຫ້ກໍໄດ້ບໍ່? ໄດ້. ໄລ່ແມັດລະ 25 ເນາະ. ໂດຍ. ທຸກນັ້ນໄດ້ບໍ່? ທຸກໜ້າໄດ້ບໍ່? ຫຼືວ່າຕາມຂະໜາດນ້ອຍໃຫຍ່? ແມັດອັນໜຶ່ງ ອັນນີ້ 48 ນີ້ເອົາ 20,000 ກໍໄດ້. ມັນນ້ອຍເນາະ. ໂດຍ. ຕົວນີ້ໜ້າ 5 ໃນ 10 ເອົາ 25. ອັນນີ້ເປັນ ເຄິ່ງ 5 ໜ້າ 15 ນີ້ເອົາ 30. ໂອ້ ເພິ່ນກໍຕາມຂະໜາດຄືກັນ. ໂດຍ. ເນາະ ແຕ່ວ່າຢາກຖືກກວ່າໃນຮ້ານເພິ່ນຂາຍໜ້ອຍໜຶ່ງຢູ່ ພີ່ນ້ອງເອີຍເນາະ. ໂອ້ ຄຳຮູ້ຊີ້ ຊື້ນຳລາວນີ້ກໍປະຢັດລົງອີກຫຼາຍເຕີບເດ້ນີ້ເນາະ. ລອບໜ້າເດີ ລອບໜ້າ ລອບໜ້າເນາະ. ຄຳວ່ານັ້ນຊິເອີ້ນໃສ່ໃຫ້ຊອຍໃຫ້ງາມ ພີ່ນ້ອງເອີຍ ໄມ້ລາວໃນແບບເນາະ. 25 ເສັ້ນບໍ່ເອົາມານີ້? 24 24 ເສັ້ນທັງເອົາໄຫ້ຕົວນັ້ນ. ໄລ່ເປັນເງິນຫັ້ນຍັງເຫຼືອ 24. 2 ລ້ານ 2 ລ້ານ 4 ເນາະ. ໂດຍ. ຕ້ອງຊື້ເພີ່ມອີກ 2 ລ້ານ 4 ພີ່ນ້ອງເອີຍ. ແຕ່ວ່າໃນກໍລະນີອ້າຍເຮັດໄປນຳເນາະ ຊ່າງເຮັດໄປນຳ ເຮັດໄປນຳ ຖ້າວ່າມັນພໍແລ້ວນະ ຖ້າມັນເຫຼືອມັນຫຍັງ ເຮົາຄືນໄດ້ບໍ່? ຄືນກໍໄດ້ ໄດ້ເນາະ. ແບບວ່າອັນ ຄືເຮົາສັ່ງມາຕອນນີ້ນະ 24 ເສັ້ນຊີ້ເນາະ ຖ້າວ່າມັນເຫຼືອມັນຫຍັງຊີ້ນະ ເຮົາຄືນໄດ້ບໍ່? ໄດ້ ໄດ້ຢູ່ ເນາະ. ອັນນີ້ເຮົາຕ້ອງເຮັດ ສະເພາະໄມ້ຂ້ອຍນີ້ແຫຼະໄດ້ຄືນຢູ່. ແມ່ນໆໆ ເອົາແລ້ວນີ້ ສະເພາະອັນໄມ້ຂອງອ້າຍນີ້ແຫຼະເນາະ. ໂດຍ. ນະ ຖ້າເຮົາເຮັດໄປແລ້ວມັນ ໂອ້ ມັນພໍແລ້ວຫັ້ນນະ ເຫຼືອເສັ້ນສອງເສັ້ນສາມເສັ້ນກໍຄືນໄດ້ເນາະ. ໄດ້. ຊັ້ນລະວ່າພີ່ນ້ອງເອີຍ. ເອົາ ຈັ່ງຊັ້ນດຽວທາງບ່າວຈັນຊິ ອັນໂຕນີ້ຈ່າຍໃຫ້ອ້າຍເພິ່ນຕ່າງຫາກເນາະ ບໍ່ກ່ຽວກັບຄ່າຊ່າງພີ່ນ້ອງເອີຍ. ໄມ້ທີ່ຈະຕ້ອງເຮັດໃນເຮືອນນີ້ ແຕ່ວ່າໃຫ້ອ້າຍເຮັດໄປກ່ອນເນາະ. ໂດຍ. ເຮັດໄປກ່ອນ ດຽວຊິລວບລວມເງິນເບິ່ງກ່ອນພີ່ນ້ອງເອີຍ ຊິກົດເງິນມາໃຫ້ເດີ. ໂດຍ. ເນາະ ດຽວຈັ່ງຊິຈ່າຍໃຫ້ໂຕນີ້ເນາະ ໄມ້ 5 ຄູນ 12 ເນາະ. 5 ຄູນ 10 ນີ້ ອັນ ມັນຕ້ອງເຮັດໂຕອັນໃດບາດນີ້ເນາະ? ໂຕແປ້ນປູຫັ້ນເດ້ ໂຕເຮົາຊິຮອງແປ້ນປູບໍ່? ໂດຍ ມັນຍັງບໍ່ພໍເນາະ. ໂດຍ ລອງ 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 18 ນີ້ກໍມັນບໍ່ຖືກກັບຂໍ້ 2 ຂໍ້ 2 ມາ 5 ໃນ 10. ມັນຍັງຂາດຫຼາຍຢູ່ເນາະ ມັນຕ້ອງໄດ້ຕໍ່ເນາະ. ໂດຍ ໄມ້ມັນຕ້ອງໄດ້ຕໍ່ ພີ່ນ້ອງເອີຍ. ເອົາ ມັນດຽວຈັ່ງວ່າມາເຄຍເລື່ອງຄ່າໄມ້ຄ່າຕອກນຳອ້າຍເພິ່ນກ່ອນມື້ນີ້ຊະ ພີ່ນ້ອງເອີຍເນາະ ວ່າຕົກລົງໃຫ້ເຂົ້າໃຈກັນກ່ອນເນາະ. ຖ້າວ່າມັນພວງມັນພໍ ມັນເຫຼືອສ່ຳໃດ ເຮົາກໍຄືນອ້າຍເພິ່ນໄດ້ເນາະ. ໄດ້. ເອົາ ເອົາ ໂອເຄ ໂອເຄ. ສະຫຼຸບງົບໃນນຳບ່າວຈັນຕອນນີ້ນະ ຊື້ອັນຂອງຢູ່ຂອງກິນ ແລ້ວກໍຊື້ຕີນຊົງຕີນເສົາໄປເນາະ ທັງເບິດທັງມວນ ແລ້ວກະເບິດໄປ ແລ້ວກະຍັງເຫຼືອຢູ່ 12 ລ້ານ ສະເພາະນຳບ່າວຈັນນະ ພີ່ນ້ອງເອີຍເນາະ. ບໍ່ໄດ້ລວມທັງໝູ່ຄູ່ ດຽວຊິໄລ່ໂຕລົບໂຕນີ້ອອກໄປອີກໄປເລີຍເນາະ. ລົບໂຕ 2 ລ້ານ 4 ນີ້ ພີ່ນ້ອງ ໃຫ້ເພິ່ນເຮັດໄປກ່ອນໜ້ອຍເນາະ. ໂດຍ ຄືໄວແທ້ ເຮັດຈັ່ງໃດຄືຈວດຈາດແທ້ເນາະ. ພ້າວໄປໃສນີ້ ມີງານໃໝ່ອີກບໍ່? ບໍ່ ບໍ່ມີ ແຕ່ວ່າຈັກໜ້ອຍເດືອນ 3 ເດືອນ 4 ກໍຖາງໄຮ່ອີກແລ້ວ. ຕ້ອງພ້າວເຮັດໃຫ້ມັນໄວເນາະ. ໃຫ້ມັນໄວ. ຄາດວ່າຈັກມື້ຊິແລ້ວ? ໂອ້ຍ ປະມານເປັນເດືອນພຸ້ນແຫຼະ. ຫ້ວຍ ເຮົາເຮັດເນາະ ເຮົາເຮັດແບບນີ້ມັນບໍ່ຮອດເດືອນແນ່ນີ້ ພີ່ນ້ອງເອີຍ ມື້ດຽວຊິແລ້ວແຫຼະ ເຫັນບໍ່ເນາະ ນີ້ເຫັນເປັນໂຄງແລ້ວ ພີ່ນ້ອງເອີຍ. ໂອ້ ໄວເນາະ ຈວດ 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 ພີ່ນ້ອງເອີຍ ສີ່ໜຸ່ມ ສີ່ຊ່າງເນາະ. ເອົາ ຮູ້ລາຄາແລ້ວ ດຽວບ່າວຈັນໄປກົດເງິນກົດຄຳມາກ່ອນ. ໂດຍ ດຽວຊິມອບຄ່າໄມ້ໃຫ້ເດີ ເດີ. ໂດຍ ເນາະ ຂອບໃຈ ຂອບໃຈ ສະບາຍດີເນາະ. ໄປ ສູ້ວຽກຕໍ່ ພີ່ນ້ອງເອີຍເນາະ. ມາເບິ່ງ ໂອ້ ໄວ ຄັກໆ. ໄມ້ນີ້ຕ້ອງໄດ້ຊື້ເພີ່ມ ພີ່ນ້ອງເອີຍ ເພາະວ່າອັນບ່າວຈັນສັ່ງມານະ ມັນ ຊ່າງເພິ່ນວ່າມັນບໍ່ພໍເນາະ. ເພາະວ່າບ່າວຈັນລົດສະເຕັບລົງມື້ນະເນາະ ເພາະວ່າງົບບໍ່ຫຼາຍ ກໍເລີຍຕ້ອງໄດ້ເພີ່ມອີກ. ໂອ້ ຖືກຢູ່ ພີ່ນ້ອງເອີຍ ໄມ້ໜ້າ 10 ເນາະ ກະເສັ້ນໜຶ່ງ ເສັ້ນລະແສນເນາະ ຕີໄປແລ້ວ. ໂອ້ ໄວເດ້ ພີ່ນ້ອງເອີຍເນາະ ຈວດຈາດຂະໜາດເນາະ. ໂອ້ຍ ພີ່ນ້ອງເອີຍເນາະ ສີມືຖືວ່າບໍ່ມີໝ່ອງຫຼຸບໝ່ອງໂຊນເນາະ ງົດງາມ. ເຮັດ ໂອ້ຍ ລະວັງໄດ໋ຊ່າງເອີຍເນາະ ບໍ່ໄດ້ມີເຊບຕີ້ເດ້ນະ ພີ່ນ້ອງເອີຍເນາະ ມີໂດນເລີຍເດ້ຫັ້ນ ພີ່ນ້ອງເອີຍ. ລາວກໍບໍ່ເອົາອັນວ່າແປ້ນກ່ອນເນາະ ບໍ່ໃສ່ແປ້ນກ່ອນ ໃສ່ແປ້ນກ່ອນນີ້ມັນຈັ່ງບໍ່ສູງ ໄຄຢູ່ ພີ່ນ້ອງ. ນີ້ເພິ່ນເອົາໂຄງຫຼັງຄາກ່ອນ ຊິແມ່ນລາວຮ້ອນເນາະ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ອ້າໂທ້ ເຮີ້ຍ ທາງຕູ້ພໍ່ເພິ່ນ ຫ້ວຍ ໃສ່ເສື້ອໜັງແດ່ເນາະ. ສະບາຍດີພໍ່. ສະບາຍດີ. ເປັນຈັ່ງໃດ ງາມບໍ່ ເຮືອນງາມບໍ່? ງາມລະ. ງາມເອີຍ ໃຫຍ່ເນາະ. ໃຫຍ່ຂະໜາດແລ້ວນີ້. ງາມບໍ່ແມ່ຕູ້ ງາມບໍ່ ເຮືອນງາມບໍ່? ຍັງບໍ່ແລ້ວ ຍັງບໍ່ຈັກວ່າງາມເນາະ. ຍັງຢູ່ ຍັງບໍ່ແລ້ວ ຍັງບໍ່ແລ້ວ ພີ່ນ້ອງເອີຍ. ໂອ້ ນີ້ ໂທ້ ບັກໃຫຍ່ເລີຍ ພີ່ນ້ອງເອີຍ ເຮືອນກໍໄດ້ເນາະ ບໍ່ໄດ້ນ້ອຍຈັກດີ້ເດ້ເນາະ. 5 ຄູນ 7 ພີ່ນ້ອງເອີຍເນາະ ສ່ຳເຮືອນນ້ອງມາຍ. ກະເບິ່ງແຕ່ລະໝ່ອງແຕ່ລະບ່ອນກະໄດ້ແບບເບິດ ພີ່ນ້ອງເອີຍເນາະ ບໍ່ມີໝ່ອງຫຼຸບໝ່ອງໂຊນ ຕ້ອງບ້ອງເນາະ ຂຶງອ່ອງຕ້ອງ. ອັນນີ້ກະພໍດີ ບໍ່ຕ່ຳບໍ່ສູງເດີ ພີ່ນ້ອງເນາະ ພໍດີວິດຫົວເນາະ ພໍດີເລີຍນີ້ ພໍດີຍື່ເຖິງຄືໜ້ອຍໜຶ່ງເນາະ ນັ່ງຢູ່ຕະລຸ່ມຕະລ່າງໄດ້ສະບາຍ ວ່າຊັ້ນຊະ. ເອົາເນາະ ມີແຕ່ວ່າຝາກໃຫ້ອ້າຍຊ່າງອັນຮຽມເພິ່ນເຮັດສຸດສີມືເນາະ. ໂດຍ ສຸດສີມືນີ້ແຫຼະ ພີ່ນ້ອງເອີຍ. ແນວໃດມັນບໍ່ປົງບໍ່ພໍກໍບອກເດີອ້າຍເດີ. ໂດຍ ເຫຼັກຕະປູ ຫຼືວ່ານັອດແນັດອີ່ຫຍັງຕ່າງໆຫັ້ນນະ. ໂດຍ ໂດຍ ເນາະ ແຕ່ວ່າມັນຈຳເປັນຕ້ອງເອົາກ່ອນ ກໍໄປອັນໃຫ້ຮ້ານເພິ່ນຂຽນບິນໄວ້ເນາະ. ໂດຍ ໂດຍ ອັນນີ້ລະດັບທ່ຽງໄດ້ແລ້ວບໍ່ອ້າຍນີ້? ລະດັບທ່ຽງໄດ້ແລ້ວ ເນາະ. ຄຶງຫຍັງຮຽບຮ້ອຍເນາະ. ໂດຍ. ເສົາເປັນເສົາໃຫຍ່ເດ້ພີ່ນ້ອງເອີຍເນາະ. ອັນວ່າທ້າວເສົາ ອັນເບົາສຸພາບ ອັນເບົາສຸພາບນີ້ຕີນເສົາ ພີ່ນ້ອງເອີຍ ກໍຖືວ່າໃຫຍ່ເນາະ ບໍ່ມີໝ່ອງຫຼຸບໝ່ອງນອນ. ເຂົ້າກັນອຳລຳ. ໂອ້ ຈວດຂະໜາດຊ່າງເຮົາພີ່ນ້ອງເອີຍເນາະ ລວດເລັວວ່ອງໄວ. ຄືບໍ່ປູນແປ້ນກ່ອນອ້າຍ ມັນຈັ່ງຂຶ້ນງ່າຍ ມັນຈັ່ງບໍ່ຢ້ານ ອັນນີ້ມັນສູງໂພດເນາະ. ຕ້ອງມຸງກ່ອນບໍ່? ໂອ້ຍ ມຸງນີ້ງົບສັງກະສີເຮົາຍັງບໍ່ທັນມາເດ້ນີ້ເນາະ. ເປັນປູກ່ອນກໍໄດ້. ເອົາເປັນປູກ່ອນເນາະ ປູແປ້ນກ່ອນ ພໍໄດ້ຂຶ້ນງ່າຍ ພໍໄດ້ຍື່ນອີ່ຫຍັງມັນຈັ່ງບໍ່ສູງຫັ້ນນະ. ເອົາປູແປ້ນໄປກ່ອນເນາະ ຄິດໄລ່ເບິ່ງກ່ອນພີ່ນ້ອງເອີຍ. ຖ້າຊິເອົາງົບໂຕຄ່າຊ່າງໄປຊື້ສັງກະສີກ່ອນກໍໄດ້ຢູ່ ແຕ່ວ່າເຮົາຢ້ານຊ່າງເວລາເພິ່ນຢາກໄດ້ເງິນນະເນາະ ຢ້ານບໍ່ມີເງິນຄ່າຊ່າງໃຫ້ເພິ່ນ. ຕະປູ 10 ໄປບໍ່? ຕະປົງຕະປູອ້າຍ ມັນບໍ່ພໍໄປເອົາມາເດີເນາະ ໃນຮ້ານເພິ່ນ. ເພາະວ່າເຮົາຊິຊື້ມາບາດດຽວກໍຢ້ານມັນເຫຼືອນະ ເຮົາຕ້ອງໃຫ້ອ້າຍເພິ່ນ ມັນຢູ່ໃກ້ຮ້ານຄ້າຢູ່. ບໍ່ຍາກດອກ ອັນຢູ່ບ້ານນີ້ກໍ ໄປແລ້ວກໍເອົາມາ ແລ້ວກໍຂຽນບິນໄວ້ພີ່ນ້ອງເອີຍ. ໂທ້ ຕະປາງນີ້ຕະປູຫົກຊັ້ນຫັ້ນ. ງາມໆ ຕະປູອັນ ຕະປູຫົກ ຕະປູໂຕອັນຕອກອັນຜາບໍ່? ຕອກແປ້ນນະບໍ່? ແປ້ນປູ ໂອເຄ ໂອເຄເນາະ. ກະເບິ່ງຫັ້ນແຫຼະ ອັນວ່າເທົ່າໃດມັນຊິພໍກະອ້າຍເອົາມາໂລດຈັກສອງ. ໂອ້ຍ ຕະປູແປກບໍ່ໄດ້ເນາະ ມັນໃຫຍ່ໂພດ. ແປ້ນ ຕອກແປ້ນຊື່ໆ ຕ້ອງຕະປູຫົກກໍໄດ້ແລ້ວ. ໄວ ລອງເດີ. ໂອ້ ເຂົ້າເນາະ ເຂົ້າຄັກ ເຂົ້າຄັກຂອງລາວພີ່ນ້ອງເອີຍ ຈວດເດີ. ເອົາ ພີ່ນ້ອງເອີຍເນາະ ທາງທີມຊ່າງສາຍຈວດອີກທີມໜຶ່ງ ພີ່ນ້ອງເອີຍເນາະ. ບັນໄດນີ້ຊິຂຶ້ນມຸງນີ້ເດີພີ່ນ້ອງເນາະ ບັນໄດຂຶ້ນໄປແບບນີ້ ຂຶ້ນຈວດ ນີ້ບັນໄດເຮົາຊິຍ່າງຂຶ້ນນີ້ ປຶບ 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 ປຶບ. ອັນນີ້ກໍຊິເປັນລູກຕິ່ງ ລູກຕິ່ງຮອດພຸ້ນ ເປັນຫ້ອງເນາະ ງົດງາມ. ມີແຕ່ຫາແນວກິນໃຫ້ເພິ່ນເດີພໍ່ເດີ ຢ້ານພວກລູກມາບໍ່ທ່ວງບໍ່ທັນ ຕອນວຽກຕອນເວັນເນາະ ຕຳແຈ່ວໝາກພິກໃຫ້ເພິ່ນກໍໄດ້ດອກ. ຄືເວົ້າຫັ້ນແຫຼະ ຊ່າງກະຄົນພື້ນທີ່ເນາະ ເພິ່ນກະຮູ້ຢູ່ວ່າຕູ້ພໍ່ກະບໍ່ມີແນວກິນ ພີ່ນ້ອງເອີຍເນາະ. ຮ້ອນມື້ນີ້ເນາະ ຮ້ອນ ຊ່າງເປັນ ອາບນ້ຳສະບາຍແລ້ວມື້ແລງເນາະ. ມາແລ້ວແດດ ເປັນອັນນ່າ ຊາວບ້ານເພິ່ນກະຫຸ້ມຫໍ່ດີ ພີ່ນ້ອງເອີຍເນາະ. ມາເຕົ້າມາໂຮມມາແອ່ນນຳຕູ້ພໍ່ເພິ່ນເນາະ ໃຫ້ລາວອົດນອນຢູ່ນີ້ກ່ອນ ພີ່ນ້ອງເອີຍເນາະ. ລາວເຄີຍນອນປ່າຢູ່ ພໍ່ຕູ້ເພິ່ນບໍ່ຍາກດອກເນາະ. ບໍ່ໄດ້ຂຶ້ນໄປຢາມແຮ້ວບໍ່? ບໍ່ໄດ້ໃສ່ແຮ້ວໄວ້ບໍ່ດຽວນີ້? ບໍ່ໄດ້ໃສ່ແຮ້ວ ໃສ່ ເຮົາແຕ່ຍັງພະຍາຍາມ. ອໍ ມັນເນົ່າໄດ້ບໍ່ຈັກ ຫຼາຍຜູ້ ໝູໂຕໜຶ່ງ ໂອ້ຍ ໄປຈົນວ່າມັນເຫຼືອແຕ່ກະດູກໄດ້ບໍ່ຈັກ ມັນເນົ່າບໍ່ແລ້ວຫັ້ນເນາະ. ແມ່ນ ມີແຕ່ກະດູກຫຼອນແລ້ວ. ອ້າຍ ແບບບໍ່ມີບໍ່ ຄົນລັກ ບໍ່ມີບໍ່? ບໍ່ມີ. ແບບເວລາມັນ ເພິ່ນໄປແລ້ວເພິ່ນເຫັນມັນຖືກແຮ້ວແລ້ວເພິ່ນເອົາຊິມີບໍ່? ເຂົາບອກກັນ. ໃຜໃຫ້ໃຜຖືກນັ້ນ ກຳທີ່ໃຜທີ່ມັນເນາະ. ຄຳວ່າຜູ້ໃດເຫັນແລ້ວກໍ ໂອ້ ໝູເຈົ້າຖືກແລ້ວເດີ ຂຶ້ນໄປເອົາເນາະ. ຖືກກໍຖືໄດ້ ກໍຖືໄດ້ ເອົາມາຮອດບ້ານ. ຫ້ວຍ ຖືກທາງເຮົານີ້ ຫ້ວຍ ຄຳໄປພໍ້ເອົາໄດ້ເຮົາເນາະ. ໄປເຫັນຖືກແຮ້ວ ໂອ້ ເອົາແລ້ວກໍແລ້ວແລ້ວ ໃຜຊິຈັກເນາະ. ມັນຢູ່ພູພຸ້ນ. ມັນຢູ່ພູພຸ້ນ. ຢູ່ພີ້ເພິ່ນບໍ່ລັກເນາະ ຢູ່ພີ້ເນາະ. ບໍ່ລັກ. ທີ່ໃຜທີ່ມັນ ໃຜຖືກກໍບອກກັນເນາະ. ເອົາ ພີ່ນ້ອງ ໃຫ້ອັນຕູ້ພໍ່ເພິ່ນເບິ່ງເຮືອນກ່ອນຈັກມື້ ເຈົ້າວ່າໄປຢາມແຫ້ວ ຈັກວ່າໄດ້ໝູປ່າມາໄປຈັກເນາະ ມາສູ່ຊ່າງກິນເນາະ. ໂອ້ ໄປລອງເບິ່ງເດີ ມື້ອື່ນເດີ ໄປຢາມເບິ່ງຢູ່ ຫັ້ນ ຈັກວ່າໄດ້ແລ້ວໄປຈັກ ພີ່ນ້ອງເອີຍເນາະ. ໄດ້ກິນໝູປ່າໄດ້ນີ້ ພີ່ນ້ອງ. ຄັກແລ້ວໝູປ່າ. ຍັງມີຫຼາຍຢູ່ບໍ່ພໍ່? ມີ ມັນບໍ່ຊູຖືກນະແຫ້ວ. ມັນຢ້ານຄົນເດ້ເນາະ. ຢ້ານນະ. ເພາະວ່າຄົນຫຼາຍກວ່າ ມັນກໍຮູ້ພໍແຮງແຫຼະ. ໜູບໍ່ມີບໍ່ ໜູ? ຢາກໄດ້ຢູ່ໜູ. ໜູຫວາຍ ໜູຫວາຍ ໜູນີ້ນີ້ຊິເອົາເມືອຝາກຕູ້ແມ່ເນາະ. ຄັນຜູ້ໃດເພິ່ນໃຊ້ຖືກແຫ້ວຖືກຫຍັງບອກ ອັນ ມາຂາຍໃຫ້ເດີ. ສ່ວນຫຼາຍເຂົາໄດ້ໜູພຸກເດ. ຄົນໄທບ້ານ ໜູພຸກເຂົາໄດ້ ໜູຫວາຍຢູ່ພູພຸ້ນຈັ່ງມີ. ເອົາເບິ່ງກ່ອນ. ໂອ້ ນ້ອງບຸດເພິ່ນຊິໄປໃສແລ້ວນີ້ ພີ່ນ້ອງເອີຍເນາະ. ປ້າ ຊິໄປອັນກະໂດດນ້ຳອີກແລ້ວບໍ່ມື້ນີ້? ໂດຍ. ເນາະ ມັນຮ້ອນ ລົງໄປແມບນ້ຳອີກກ່ອນເນາະມື້ນີ້. ຕຽມໄປສອນອີກຄືເກົ່າ ພີ່ນ້ອງເອີຍເນາະ. ຄັກຢູ່ ມື້ນີ້ມັນຮ້ອນເນາະ. ມີແຕ່ຝາກຫາແນວຢູ່ແນວກິນໃຫ້ຊ່າງເພິ່ນແດ່ເດີ. ໂດຍ. ລາງເທື່ອມື້ອ້າຍຊິຢູ່ອີກຈັກສອງມື້ເນາະ ຊິໄດ້ອຳລາພາກັບກ່ອນ. ໂດຍ. ວັນທີ 18 ພຸ້ນແຫຼະ ລົງໄປປະມານຢູ່ພຸ້ນປະມານສອງສາມມື້ ຊິຂຶ້ນມາໃໝ່ເນາະ. ຂຶ້ນມາກະຮອບໜ້ານີ້ຊິໄດ້ໃຫ້ເຈົ້າຫາໃບຕອງກ້ວຍໃຫ້ແຫຼະເນາະ. ປະມານວັນທີ 23 24 ນີ້ຊິໃຫ້ເຈົ້າຫາໃບຕອງເນາະ ແຜ່ໃບຕອງ ຊິມາເຮັດບຸນນຳຕູ້ພໍ່ຂ້ອຍເດີ. ໃຫ້ຊຸມເຈົ້າຫາຕອງກັບເຂົ້າໜອງຫົວໃຫ້ ເປັນກະສອບພຸ້ນແຫຼະ ພີ່ນ້ອງ. ຢາກໄດ້ຫຼາຍ ຈຳນວນຫຼາຍຢູ່. ບຶດໜໍ່ກ້ວຍຢູ່ພີ້ເນາະ. ໂດຍ. ໂອ້ ຫຼາຍ. ນັ້ນແຫຼະຊະ ໄປຊັ້ນລົງເບິ່ງເນາະ ຊິເປັນຕາໄດ້ຢູ່ບໍ່ມື້ນີ້? ພ້ອມນະບໍ່? ມີຫຍັງແດ່ມື້ນີ້ ສຳອາວຸດເນາະ ຂອງເນາະ ໄວເນາະ ເຮືອນເຈົ້າເນາະ. ແປັບດຽວເຫັນເລີຍ ຫຼັງຄາຫຼັງຫຍັງຂຶ້ນຮຽບຮ້ອຍເບິດເລີຍນີ້ ພີ່ນ້ອງເອີຍເນາະ. ບໍ່ຮອດເດືອນຊ່ຳດອກ ເຮືອນຫຼັງນີ້ ຊິນັ້ນກໍແລ້ວແລ້ວນີ້ ພີ່ນ້ອງເນາະ. ເອີຍ ດີໃຈບໍ່? ດີໃຈຢູ່ບໍ່? ໃຈ ເນາະ ເຫັນໃກ້ຊິເປັນໂຄງເປັນຮ່າງເປັນອັນນັ້ນນະເນາະ. ເມື່ອກ່ອນຄິດຢູ່ບໍ່ວ່າຊິໄດ້ເຮືອນ? ຄິດ ບໍ່ຄິດເລີຍວ່າມັນເຖິງຈຸດນີ້. ເນາະ ເຫັນມັນບໍ່ແມ່ນເຮົາຝັນເດ້ນີ້ເນາະ ເປັນຄວາມຈິງເດ້ນີ້ ພີ່ນ້ອງເອີຍ. ຫຼັງບັກໃຫຍ່ ຊິເຮັດໃຫ້ຫ້ອງໜຶ່ງ ເຈົ້າກັບນ້ອງສາວເຈົ້າເດີ ນອນຫ້ອງນັ້ນ. ອັນນ່າ ອ້າຍ ອັນນ່າ ນ້ອງຊາຍກັບພໍ່ນອນຫ້ອງພີ້ ຜູ້ຊາຍນອນຫ້ອງພີ້ ຜູ້ຍິງນອນຫ້ອງນັ້ນເນາະ ໃຫ້ຢູ່ນຳກັນເດີເນາະ. ໃຫ້ອັນນ່າ ບໍ່ໃຫ້ອັນໄປພັກໄປເຊົານຳໝູ່ແລ້ວ ພີ່ນ້ອງເອີຍ ເພິ່ງພາອາໄສໝູ່ຫຼາຍປີເດ້ເນາະ. ຈັກປີແລ້ວໄປນອນນຳໝູ່ນີ້? ຕັ້ງແຕ່ອາຍຸປະມານ 13 14 ປີ. ປະມານຮຽນສາວສອນສາວນີ້ ໄປຫານອນນຳໝູ່ໂລດເນາະ. ໂດຍ. ນອກຈາກເຮືອນນ້ອງຫົວແລ້ວ ເຮືອນໃຜເຈົ້າໄປນອນ? ເຮືອນໝູ່ອີກ ເຮືອນເຈົ້າດອນ ລາວເອົາຜົວແລ້ວ. ລາວເອົາຜົວແລ້ວ ຍ້າຍໄປທາງໃໝ່ບັດນີ້. ເນາະ ໂອ້ ໂດຍ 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 ພີ່ນ້ອງເອີຍເນາະ. ເອົາ ມີແຕ່ແນວນັ້ນແຫຼະຊະນ້ອງເອີຍເນາະ. ຫາແນວຢູ່ແນວກິນ ຫາຜັກຫາໝີ່ ຫາອາຫານຊ່ອຍທາງທີມງານເຮົານຳເນາະ. ບາງເທື່ອງົບມັນບໍ່ຫຼາຍ ອ້າຍຊິຊື້ມາກິນຄູ່ຄາບຫຼາຍກະຢ້ານງົບມັນບໍ່ຄົງບໍ່ພໍເດີເນາະ. ເອົາ ຈັ່ງໃດກະຝາກເບິ່ງນຳກັນເນາະ ມີພິກກິນພິກ ມີເກືອກິນເກືອ ແລະ ໄອ້ຊ່າງກະໄດ້ເນາະ. ເອົາ ດຽວຈັ່ງມາເບິ່ງຕໍ່ອີກ ພີ່ນ້ອງເອີຍ ເພິ່ນຊິມີຄວາມຄືບໜ້າຫຍັງຂຶ້ນກວ່ານີ້ອີກແດ່ເນາະ. ດຽວເຮົາພາກັນໄປເບິ່ງນ້ອງບຸດສະບາເຮົາລົງຫ້ວຍລົງຮ່ອງກ່ອນມື້ນີ້ເນາະ. ພ້ອມບໍ່? ໄປ ສະລຸຍເນາະ. ສະບາຍດີຄລິບນີ້ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ໄປເນາະ. ເອົາ ໄອ້ຊ່າງເພິ່ນກຳລັງຂະແຍກຂະຫຍຸມ ຂະຫຍຸມຂະແຍກຢູ່ ພີ່ນ້ອງເອີຍເນາະ ທາງພີ້. ເອີບ ເອົາອອກມາແມັດໜຶ່ງບໍ່ອ້າຍ? ນີ້ເນາະ ອັນນີ້ຊິເປັນເສັ້ນໂສ້ເນາະ ຈຸດໃສ່ລູກຕິ່ງໂຕນີ້ ພີ່ນ້ອງເອີຍ. ໄດ້ລູກຕິ່ງນີ້ໃສ່ຂຶ້ນມາແຕ່ບັນໄດ ຕຶດໆໆໆ ມາຮອດພີ້ປຶບ ແລ້ວກໍຕຶດໆໆ ໄປຮອດເສົາໂຕນັ້ນປັບ ແມ່ນເບິດລູກຕິ່ງເນາະ. ກະຫັ້ນມັນໂລ່ງໂຈ້ງ. ໂທ້. ອ້າວ ໂອເຄພີ່ນ້ອງເນາະ ສຳລັບມື້ນີ້ທາງບ່າວຈັນກະອັບເດດໃຫ້ເບິ່ງສ່ຳນີ້ກ່ອນ ດຽວໃຫ້ຊ່າງເພິ່ນເຫັນຄວາມຄືບໜ້າກວ່ານີ້ ດຽວຊິຖ່າຍເປັນໄລຍະໆໃຫ້ພີ່ນ້ອງເບິ່ງຊົມເນາະ. ເອົາ ຄລິບນີ້ກໍຂອບພະຄຸນທາງພໍ່ເນາະໃຈດີ ແມ່ໃຈດີ ເອື້ອຍໃຈດີ ອ້າຍໃຈດີເດີພີ່ນ້ອງເນາະ ທີ່ໃຫ້ການສະໜັບສະໜູນເນາະ ແລະກະຊົດຊ່ວຍ ບໍ່ວ່າຊິຜ່ານທາງຊ່ອງໃດກໍຕາມ ພີ່ນ້ອງເອີຍເນາະ ກໍຂໍຂອບພະຄຸນ ໃຫ້ຢູ່ດີມີແຮງເນາະ ຈົ່ງໝັ້ນຈົ່ງຍືນເນາະ ຄິດເງິນໃຫ້ໄດ້ເງິນ ຄິດຄຳໃຫ້ໄດ້ຄຳ ພີ່ນ້ອງເອີຍເນາະ ນອນຫຼັບໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເງິນລ້ານເດີເນາະ. ອ້າວ ທ່ານມາສ່ຳນີ້ກໍຂໍໃຫ້ໄດ້ຄືນເນາະ ກັບຄືນຫາພໍ່ຫາແມ່ ຮ້ອຍເທົ່າພັນເທົ່າພຸ້ນເດີເນາະ ສາທຸ ພີ່ນ້ອງເອີຍເນາະ. ເອົາ ຂອບພະຄຸນຫຼາຍໆ FC ເບິດສູ່ຄູ່ສູ່ຄົນນຳເດີເນາະ ເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ກໍຍ້ອນສຽງເຊຍ ສຽງກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ລຸ້ນເບິ່ງມີຫຍັງຂາດເຫຼືອຫຍັງແດ່ ເທົ່າທີ່ຮູ້ໆນີ້ຊິຄືຂາດໄມ້ຝາເຊີລ່າກັບສັງກະສີເດີ ພີ່ນ້ອງເອີຍ ງົບຍັງຂາດຢູ່ເດີເນາະ. ເອົາ ຖ້າຜູ້ໃດຢາກຊົດຢາກຊ່ວຍຄວາມຝັນໃຫ້ນ້ອງເພິ່ນເປັນຈິງໄວໆ ກະຍິນດີ ພີ່ນ້ອງເອີຍ ຜ່ານຊ່ອງທາງໃດກໍໄດ້ເນາະ. ມື້ນີ້ທາງບ່າວຈັນໄປກ່ອນ ສະບາຍດີ. ໄປເບິ່ງສ້າງນ້ຳຕົກນ້ຳບາດນີ້ພີ່ນ້ອງ.